ນີ້ທ່ານຜູ້ຊົມ ຕອນນີ້ຂ້າພະເຈົ້າໄດ້ເຂົ້າມາຢູ່ໃນກາງເດີ່ນບ່ອນທາດເປັນທີ່ຮຽບຮ້ອຍພີ່ນ້ອງ. ນີ້ກໍຈະໃຫ້ຜູ້ຊົມໄປຮັບຊົມພຸ້ນ ຈະຍ່າງອອກໄປເບື້ອງນັ້ນອ້ອມເບິ່ງວ່າຈະເປັນສະຖານທີ່ໜຶ່ງທີ່ວ່າມີຊື່ສຽງພີ່ນ້ອງ ພະບາດໂພນສັນ ເພາະວ່າກໍປະມານ 76 77 ກິໂລແມັດພີ່ນ້ອງ ເຄິ່ງໆກາງໆ ລະຫວ່າງເສັ້ນທາງ 13 ໃຕ້ ຈາກນະຄອນຫຼວງວຽງຈັນຫາປາກຊັນ ແຂວງບໍລິຄຳໄຊ ແຕ່ວ່າພະບາດໂພນສັນແມ່ນຢູ່ໃຈກາງ ເອີ້ນວ່າລະຫວ່າງກາງທາງເນາະ. ນີ້ກໍຈະເຫັນຄູບາຢູ່ໃນ ມາສັງເກດເບິ່ງເປັນດິນຂໍ ສວຍງາມ ຕັ້ງຢູ່ເທິງພະລານຫີນ. ຄືແທ່ນໂຕນີ້ນີ້ ຍາມຝົນນີ້ນ້ຳຈະໄຫຼ ຈະເປັນນ້ຳໄຫຼມາແຕ່ເບື້ອງນັ້ນ ເປັນນ້ຳໂຕນຕາດນ້ອຍໆນີ້ ໄຫຼມານຳນ້ຳຝົນ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ທີມງານຊ່ອງຢູທູບສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມພະບາດໂພນສັນພີ່ນ້ອງ ທີ່ຂຶ້ນກັບເມືອງທ່າພະບາດ ແຂວງບໍລິຄຳໄຊ. ຕອນນີ້ຂ້າພະເຈົ້າຢູ່ຕໍ່ໜ້າທາງເຂົ້າພະບາດໂພນສັນນີ້ພີ່ນ້ອງ. ນີ້ກໍຄື ທ່ານຜູ້ຊົມເຫັນທາງນີ້ກໍໄປຖະໜົນ 13 ໃຕ້ ໄປທາງປາກຊັນ ຫ່າງຈາກນີ້ໄປກໍປະມານ 76 ກິໂລແມັດພີ່ນ້ອງ. ສ່ວນທາງມື້ນີ້ແມ່ນມາຈາກທາງນະຄອນຫຼວງວຽງຈັນ ຄືວ່າຖະໜົນ 13 ໃຕ້ ຖືວ່າເສັ້ນທາງນີ້ຖືວ່າສະດວກສະບາຍພີ່ນ້ອງ ແລະກໍຫ່າງຈາກນະຄອນຫຼວງວຽງຈັນປະມານ 76 ກິໂລແມັດພີ່ນ້ອງ. ນີ້ຖືວ່າເຄິ່ງໆໜຶ່ງລະຫວ່າງນະຄອນຫຼວງວຽງຈັນຫາປາກຊັນ ຖືວ່າພະບາດໂພນສັນຢູ່ລະຫວ່າງກາງພີ່ນ້ອງ. ນີ້ ກ່ອນຈະໄປຕິດຕາມຮັບຊົມ ຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາເດີ ທ່ານຜູ້ຊົມ. ໄປຮັບຊົມເບື້ອງໃນພ້ອມໆກັນພີ່ນ້ອງ. ນີ້ກໍເປັນປະຕູໂຂງ ທີ່ວ່າວັດພະບາດໂພນສັນເນາະ ປະຕູໂຂງທີ່ສວຍງາມພີ່ນ້ອງ. ເພິ່ນກໍໄດ້ເຮັດແກະສະຫຼັກ ຫຼືວ່າເຮັດເປັນແບບສວຍງາມນີ້ ແຕ່ວ່າເຂົ້າໄປເບື້ອງໃນພີ່ນ້ອງ. ໂອ້ ຖືວ່າທາງໃນນີ້ເປັນພື້ນທີ່ໜຶ່ງທີ່ວ່າມີຕົ້ນປາມເນາະ ຕົ້ນປາມ ຕົ້ນປາມ ຕົ້ນໄມ້ອ້ອມຮອບ ຖືວ່າເຢັນດີ. ນີ້ຄືທ່ານຜູ້ຊົມເຫັນຢູ່ໃນນີ້ ນີ້ຈະພາທ່ານຜູ້ຊົມເຂົ້າໄປເບິ່ງເບື້ອງໃນ ໄປໃກ້ກັບພະທາດພີ່ນ້ອງ ໄປ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ໃຫ້ຄລິບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມ. ທັງສອງຟາກນີ້ ເບື້ອງນີ້ກໍຈະເປັນກຸຕິ ຫຼືວ່າວັດ ນີ້ຈະມີເປັນເຮືອນຢູ່ໃນບໍລິເວນເບື້ອງໃນພີ່ນ້ອງ. ນີ້ກໍຈະເປັນຕົ້ນໄມ້ອ້ອມຮອບພຸ້ນ ພະທາດພະບາດ ຈະໄປເບິ່ງຢູ່ໃກ້ໆພີ່ນ້ອງ. ໄປທາງເບື້ອງນີ້ເບິ່ງ ຍ່າງໄປທາງເບື້ອງນີ້. ນີ້ທ່ານຜູ້ຊົມ ຕອນນີ້ຂ້າພະເຈົ້າໄດ້ເຂົ້າມາຢູ່ໃນກາງເດີ່ນບ່ອນທາດເປັນທີ່ຮຽບຮ້ອຍພີ່ນ້ອງ. ນີ້ກໍຈະໃຫ້ຜູ້ຊົມໄປຮັບຊົມພຸ້ນ ຈະຍ່າງອອກໄປເບື້ອງນັ້ນອ້ອມເບິ່ງວ່າຈະເປັນສະຖານທີ່ໜຶ່ງທີ່ວ່າມີຊື່ສຽງພີ່ນ້ອງ ພະບາດໂພນສັນ ເພາະວ່າໃນແຕ່ລະປີນີ້ເພິ່ນກໍຈະມີການຈັດງານບຸນໃນຊ່ວງເດືອນ 3 ພີ່ນ້ອງ ເດືອນ 3 ລາວ ຫຼືວ່າເດືອນ 2 ສາກົນ. ສ່ວນໃນຊ່ວງນັ້ນພີ່ນ້ອງ ເພິ່ນຫາກໍຈັດງານບຸນແລ້ວຫວ່າງໜຶ່ງນີ້ພີ່ນ້ອງ. ຈະເຫັນທີ່ເບື້ອງນີ້ກໍຈະເປັນຕົ້ນປາມ ຕົ້ນປາມ ຕົ້ນໝາກມ່ວງ ເຫັນບໍ່ ກໍຈະເຫັນສູງ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ. ນີ້ຈະເຫັນເປັນຕົ້ນປາມເພິ່ນປູກຢູ່ໃນຈຸດນີ້ ເຂົ້າໄປເບິ່ງໃກ້ໆເບິ່ງພີ່ນ້ອງ. ເປັນຮົ່ມເຢັນດີ ຖືວ່າເຂົ້າມາຢູ່ເບື້ອງໃນພັກຜ່ອນ ມາຫຼິ້ນຢູ່ເບື້ອງໃນ ຖືວ່າອາກາດເຢັນດີ ນີ້ລົມພັດວິວໆ ພີ່ນ້ອງ ອ້ອມຮອບ 360 ຈະເອົາມຸມ 360 ເບື້ອງໃນໃຫ້ທ່ານຜູ້ຊົມ ນີ້ກໍຈະເຫັນເປັນປະມານນີ້ ຕົ້ນປາມເຕັມເລີຍພີ່ນ້ອງ. ພົບມຸມ 360 ກໍຈະໂດຍລວມປະມານນັ້ນພີ່ນ້ອງ. ວັນນີ້ຈະຍ່າງໄປເບື້ອງນັ້ນ ໄປຮັບຊົມພ້ອມໆກັນ. ມັນກໍຈະມີຄູບາເນາະ ຈົວນ້ອຍທີ່ຢູ່ໃນວັດ ພີ່ນ້ອງ ນີ້. ໂອ້ ຮູບແຂ້ ມາມື້ປົກກະຕິແບບນີ້ກໍຈະເປັນແບບມິດໆເດ້ພີ່ນ້ອງ ຖ້າວ່າມາມື້ບຸນຄົນເຕັມເລີຍເດ້ນີ້. ໃນຈຸດນີ້ກໍຈະມີນີ້ ລົດຕູ້ນີ້ເພິ່ນຈອດຢູ່ໃນນີ້ເນາະ ກໍຈະເປັນແຂກມາທ່ອງທ່ຽວ ກໍຈະເຫັນມາຊົມ ມາຮັບຊົມເບິ່ງ ເປັນຕົ້ນໄມ້ໃຫຍ່ ເພິ່ນປະໄວ້ເນາະ ຖືວ່າເອົາເປັນແບບໄມ້ໃຫຍ່ມາປະດັບປະດາຢູ່ໃນຈຸດນີ້ ນີ້ເພິ່ນກໍຊີມັງອ້ອມໄວ້ ຖືວ່າໃຫ້ຜູ້ຊົມໄດ້ຊົມ. ຕົ້ນອີ່ຫຍັງພວກຂ້າກໍບໍ່ຮູ້ພີ່ນ້ອງ ຕ້ອງມີຜູ້ອະທິບາຍໃຫ້ຟັງຈະຮູ້ວ່າມັນເປັນຕົ້ນອີ່ຫຍັງ. ໃຫຍ່ອີ່ຫຼີພີ່ນ້ອງ. ສ່ວນເບື້ອງນີ້ກໍຈະເປັນພະລານຫີນ ຄືທ່ານຜູ້ຊົມເຫັນຢູ່ນີ້. ໄປເບິ່ງພະທາດ. ນີ້ກໍຈະເບື້ອງນອກກໍຈະເຫັນຕົ້ນໝາກມ່ວງ ອ້ອມຮອບເລີຍ. ໝາກມ່ວງກໍເປັນຫຼາຍແທ້ໆປີນີ້ພີ່ນ້ອງ. ໃນປະຕູໂຂງເຂົ້າທາດພະບາດໂພນສັນ ກໍຄືວ່າຈະເຫັນຮູບປັ້ນຫົວພະຍານາກ ຮູບປັ້ນຊ້າງ. ນີ້ ແກ ຜູ້ຂ້າເອງກໍເຄີຍໄດ້ມາແຕ່ພຸ້ນ ແຕ່ປີ 2006 ພີ່ນ້ອງ 19 ປີເນາະ ປີນັ້ນ ແຕ່ 2006 ໄດ້ມາ ປີນີ້ 2025 ລະ 19 ປີໄດ້ມາເທື່ອໜຶ່ງພີ່ນ້ອງ. ຕອນນັ້ນກໍມາເປັນມື້ຄືນ ມື້ເພິ່ນເຮັດບຸນ ກໍເລີຍວ່າບໍ່ໄດ້ເຫັນແບບນີ້. ນີ້ ມື້ນີ້ໄດ້ເອົາເປັນພາບຕອນກາງເວັນໃຫ້ເບິ່ງ ສວຍງາມ. ອີກເທື່ອໜຶ່ງຂໍຈັດແຈງໃຫ້ອີກເທື່ອໜຶ່ງເນາະ ພະບາດໂພນສັນນີ້ແມ່ນຫ່າງຈາກນະຄອນຫຼວງວຽງຈັນມາປະມານ 75 ກິໂລແມັດ 76 ກິໂລແມັດປະມານ ແລ້ວກໍຫ່າງຈາກປາກຊັນກໍປະມານ 76 77 ກິໂລແມັດພີ່ນ້ອງ ເຄິ່ງໆກາງໆ ລະຫວ່າງເສັ້ນທາງ 13 ໃຕ້ຈາກນະຄອນຫຼວງວຽງຈັນຫາປາກຊັນ ແຂວງບໍລິຄຳໄຊ. ແຕ່ວ່າພະບາດໂພນສັນແມ່ນຢູ່ໃຈກາງ ເອີ້ນວ່າລະຫວ່າງກາງທາງເນາະ. ນີ້ກໍຈະເຫັນຄູບາຢູ່ໃນວັດ. ໂອ້ ໄດ້ມາເບິ່ງໃກ້ແລ້ວກໍສວຍງາມອີ່ຫຼີພີ່ນ້ອງ ກໍໄດ້ມາ ກໍໄດ້ມາກາບມາໄຫວ້ເນາະ. ຈະວ່າເປັນການຈູດທູບຈູດທຽນຢູ່ໃນເບື້ອງນັ້ນພຸ້ນ ກໍແລ້ວແຕ່ສ່ວນບຸກຄົນ. ສວຍງາມອີ່ຫຼີພີ່ນ້ອງ ຮູບຊົງຕ່າງໆ ການແກະສະຫຼັກ. ນີ້ ທາງນັ້ນເພິ່ນກໍໄດ້ຕິດແວ່ນເປັນຈຸດເປັນຈຸດ ຂາວໆຈະເປັນແວ່ນ. ນີ້ກະແລ້ວແຕ່ເນາະ ອັນນີ້ເປັນຄຳໄຫວ້ພະທາດໂພນສັນ ມາຈູດທູບຈູດທຽນ ວາງດອກໄມ້. ຖ້າວ່າເປັນມື້ບຸນນີ້ຈະເຕັມພີ່ນ້ອງ ທູບທຽນເພິ່ນກໍຈະວາງຢູ່ໃນນີ້ເນາະ ເປັນມື້ສຸດທ້າຍ. ສວຍງາມພີ່ນ້ອງ. ສະບາຍດີ ມາຖ່າຍວິດີໂອ. ເບື້ອງນີ້ກໍຈະເປັນປະຕູເຂົ້າອີກ ເບື້ອງນີ້ແລ້ວກໍເບື້ອງນັ້ນມີສອງປະຕູ. ສ່ວນເບື້ອງນອກນີ້ກໍເປັນເດີ່ນໜຶ່ງທີ່ວ່າໃນຍາມມື້ບຸນເພິ່ນກໍຈະຈັດມີວົງດົນຕີຢູ່ທາງເບື້ອງນອກ ຈະເປັນຮ້ານຂາຍເຄື່ອງຕ່າງໆຢູ່ໃນເບື້ອງນອກພີ່ນ້ອງ ແຕ່ວ່າມື້ບຸນຈະຄົນເຕັມເລີຍຢູ່ນີ້. ດອກຈຳປາ ຕົ້ນຈຳປາທີ່ເພິ່ນປູກໄວ້ຢູ່ໃນນີ້. ນີ້ໃນສ່ວນເບື້ອງໃນນີ້ ມຸມໄກໃຫ້ຜູ້ຊົມເຫັນ ສວຍງາມ. ບັດນີ້ຈະພາຜູ້ຊົມມາຮັບຊົມເບິ່ງຫຼັງຄາລຸ້ນແຕ່ກີ້ໆ ພີ່ນ້ອງ ນີ້ທີ່ເປັນຮູບຊົງເກົ່າແກ່ຫຼາຍຮ້ອຍປີ ເຫັນບໍ່? ຈະເປັນດິນຂໍ ສວຍງາມ ຈະເປັນດິນຂໍ ນີ້ຖືວ່າຫຼາຍປີພໍສົມຄວນພີ່ນ້ອງ. ນາຍຜູ້ຂ້າທີ່ວ່າພໍຮູ້ຈັກຄວາມມານີ້ ຮູ້ວ່າມີພະບາດໂພນສັນ ນີ້ ສັງເກດເບິ່ງ ດິນຈີ່ກ້ອນໃຫຍ່ພີ່ນ້ອງ ເພິ່ນກໍ່ໄວ້ແຕ່ສະໄໝແຕ່ກີ້ ດິນຈີ່ກ້ອນໃຫຍ່. ຕອນນີ້ຂ້າພະເຈົ້າໄດ້ອອກຈາກເບື້ອງໃນກຳແພງຂອງທາດໂພນສັນ ບັດນີ້ຈະພາຜູ້ຊົມໄປຮັບຊົມເປັນກຸຕິນ້ອຍໆ ທີ່ມຸງດິນຂໍຢູ່ພຸ້ນ ໄປຮັບຊົມພ້ອມກັນ. ຈະເປັນກຸຕິບ່ອນຄູບາ ຫຼືວ່າຈົວນ້ອຍເປັນນອນພຸ້ນ ພຸ້ນຈະຢູ່ເປັນຈຸດເປັນຈຸດເນາະ ຢູ່ເບື້ອງນັ້ນ ແລ້ວກໍພວກນີ້ ມາສັງເກດເບິ່ງເປັນດິນຂໍ ສວຍງາມ ຕັ້ງຢູ່ເທິງພະລານຫີນ. ຖືວ່າເປັນເສົາເພິ່ນກໍ່ດ້ວຍດິນຈີ່ ນີ້ດິນຈີ່ແຕ່ກີ້ກ້ອນບັກໃຫຍ່ ນີ້ໆ ດິນຈີ່ແຕ່ກີ້ກ້ອນບັກໃຫຍ່ ສັງເກດນະ ເປັນກ້ອນບັກໃຫຍ່ພີ່ນ້ອງ. ໜ້າຈະບໍ່ໄດ້ເສີມເຫຼັກເນາະ ເພິ່ນໃຊ້ແຕ່ດິນຈີ່ ຫຼັງຈາກນັ້ນກໍແມ່ນມຸງດ້ວຍດິນຂໍ ນີ້ດິນຂໍ. ຈຸດນັ້ນກໍຈະເປັນອ່າງນ້ຳ ບ່ອນນັ້ນຈະເປັນບ່ອນຫໍກອງເນາະ ຄູບາ ຫຼື ເຈົ້ານ້ອຍຈະຂຶ້ນໄປຕີກອງໃນຍາມບຸນ ຫຼືວ່າມື້ເຂົ້າພັນສາ ອອກພັນສາເນາະ. ໃນຊ່ວງພັນສາເພິ່ນກໍຈະໄດ້ຕີວັນສິນນີ້ ຕີກອງຮອດ 11 ໂມງ ເພິ່ນກໍຈະໄດ້ຕີກອງນີ້ພີ່ນ້ອງ. ໂອ້ ນີ້ກໍເປັນຮອຍນ້ຳ ຖ້າເປັນຍາມຝົນ ນ້ຳກໍຈະໄຫຼເດ້. ສະບາຍດີ. ນີ້ຈະເປັນຫໍກອງ. ໂອ້ ໂຕນີ້ຈະເປັນບລັອກແມ່ພິມ ຄືວ່າເອົາຂີ້ດິນທົ່ງນານີ້ແຫຼະ ເປັນແບບຄ້າຍໆຂີ້ດິນດາກເນາະ. ນີ້ຈະເປັນກົ້ນຫອຍທີ່ວ່າເພິ່ນຫຼໍ່ໃສ່ຈຸດນີ້ເນາະ ຫຼໍ່ໃສ່ຈຸດນີ້ ແລ້ວກໍເພິ່ນກໍມີອີກໂຕໜຶ່ງປິດ ບໍ່ແມ່ນ ຖືວ່າບໍ່ແມ່ນປິດ ຖືວ່າເອົາດິນມາລາດຊະນີ້ ເວລາເອົາອອກມາກໍຈະເປັນຮູບ ຕ່າງໆ ນີ້ທີ່ວ່າເພິ່ນຕິດຢູ່ໃນ ໂດຍສະເພາະແມ່ນຫຼ່ຽມຂອງທາດ ຫຼືວ່າບ່ອນແທ່ນເບື້ອງນັ້ນເນາະ ເພິ່ນໃສ່ເປັນແມ່ແບບແບບຊີ້ພີ່ນ້ອງ. ນີ້ ຜູ້ຂ້າຕອນເປັນເດັກນ້ອຍກໍເຄີຍເຫັນເພິ່ນເຮັດ. ນີ້ຈະເປັນບົວ ບົວກຳແພງ ເອົາດິນມາໃສ່ ແລ້ວວ່າຕົບແໜ້ນໆ ແລ້ວກໍຮີດ ຫຼັງຈາກມັນແຫ້ງແລ້ວກໍແກະອອກ. ນີ້ມັນຈະໄປຕາມແບບນີ້. ອັນນີ້ຈະເປັນແມ່ແບບຫົວພະຍານາກພີ່ນ້ອງ. ນີ້ສັງເກດ ໃນສ່ວນທາງເບື້ອງຫຼັງ ໂອ້ ເປັນປ່າຕົ້ນໄມ້ຫຼາຍ. ນີ້ຖືວ່າບັນຍາກາດເຢັນດີພີ່ນ້ອງ. ນີ້ເຢັນນີ້ທາງເບື້ອງຫຼັງ ຕົ້ນໄມ້ອ້ອມເລີຍ. ນີ້ເປັນຈັ່ງໃດພີ່ລຸງ? ສວຍງາມ ຖືວ່າເປັນກຸຕິທີ່ວ່າຫາຊົມໄດ້ຍາກເນາະ. ຖືວ່າສ່ວນຫຼາຍແມ່ນເພິ່ນປົວແປງໃໝ່. ນີ້ຄືວ່າຈະເປັນຕຶກເກົ່າໆແຕ່ກີ້ທີ່ຍັງໃຫ້ຜູ້ຊົມໄດ້ຮັບຊົມຮອດທຸກມື້ນີ້. ຄືແທ່ນໂຕນີ້ນີ້ ຍາມຝົນນີ້ນ້ຳຈະໄຫຼ ຈະເປັນນ້ຳໄຫຼມາແຕ່ເບື້ອງນັ້ນ ເປັນນ້ຳໂຕນຕາດນ້ອຍໆນີ້ ໄຫຼມານຳນ້ຳຝົນ. ເປັນຈັ່ງໃດທ່ານຜູ້ຊົມ? ມາຕອນທີໜຶ່ງ ຈະນຳພາທ່ານຜູ້ຊົມມາພຽງເທົ່ານີ້. ຕອນທີສອງຈະນຳພາທ່ານຜູ້ຊົມໄປຮັບຊົມພຸດກຸຕິທາງເບື້ອງນັ້ນພີ່ນ້ອງ ເບື້ອງນັ້ນ ແລ້ວກໍຈະພາຜູ້ຊົມໄປຮັບຊົມບ່ອນເດີ່ນທີ່ວ່າເພິ່ນຈັດງານບຸນໃນແຕ່ລະປີພີ່ນ້ອງ. ມາຮອດນີ້ການນຳສະເໜີຕອນທີໜຶ່ງຂໍລາໄປກ່ອນ. ຂໍຂອບໃຈ.